ພະທາດອຸມົງນີ້ສູງຈັກອັນແມັດ? 15 ລາເດ້ 15 ວາ 15 ວາ. ແມ່ນ. ໂອ້ ມື້ບຸນນີ້ມື້ໃດພະອາຈານ? ມື້ບຸນນີ້ມັນວັນທີ 4 ທີ 5 ທີ 6. ໂອ້ ວັນທີ 4 ທີ 5 ທີ 6 ເນາະ. ແມ່ນ ເປັນມື້ 12 ເພັງເນາະ. ແມ່ນໆ ເດືອນ 2 ເນາະ ເດືອນ 2 ເດືອນ 2 ເພັງ. ແມ່ນ. ໂດຍ ຂອບໃຈພະອາຈານ. ເອົາ ຢູ່ດີມີແຮງ ຈະເລີນພອນເດີ. ໂດຍ ຄົນຜູ້ໃດໄດ້ຊົມໄດ້ເບິ່ງກະຂໍໃຫ້ເປັນບຸນເປັນກຸສົນ ໃຫ້ໄດ້ມາພົບມາພໍ້ກັນເດີ. ຝາກກັນທັງອັນຍານ ຝາກກັນເຖິງ FC ເນາະ ເຖິງເທື່ອເພິ່ນຢາກມາເຮັດບຸນເຮັດສິນຫັ້ນນະ. ຂໍຝາກເບິດສຸຜູ້ສຸຄົນ ຍາດໂຍມຊາວພຸດທັງຫຼາຍເດີ ທົ່ວປະເທດ ບໍ່ວ່າຢູ່ໃນປະເທດ ຫຼື ຕ່າງປະເທດກໍດີ ຫາກຜູ້ໃດໄດ້ເຫັນແລ້ວ ອັນນີ້ຄືການນຳສ້າງວັດວາສາສະໜານີ້ ຫຼັງນີ້ຂຶ້ນມານີ້ ຄືພະທ່ານຫຼັກຄຳນົນເປັນຜູ້ນຳໜ້າພາທາງໃນການສ້າງນີ້ ແລ້ວກໍມີລູກສິດລູກຫາເພິ່ນກັບພະທ່ານໃຫຍ່ງອນ ມີພະທ່ານອາດ ພະທ່ານບຸນໂຮມ ໂດຍ ແລ້ວກໍຫຼາຍໆຍາທ່ານທີ່ມີຊື່ສຽງຢູ່ໃນປັດຈຸບັນນີ້ ກໍມີແຕ່ເປັນລູກສິດລູກຫາເພິ່ນນີ້ແຫຼະ ອອກຈາກວັດພະທາດອຸມົງລະຫາໂຄກນີ້ ໃນການສ້າງການສາ ແຕ່ກ່ອນກໍມີໂຮງຮ່ຳໂຮງຮຽນໃນບ້ານນີ້. ໂດຍ. ໂຮງຮຽນທຳຕີທຳໂທໄດ້ເພິ່ນຕັ້ງຂຶ້ນ. ໂດຍ. ກ່ອນນັ້ນ ສະນັ້ນກໍລູກຫຼານກໍບາງຄົນກໍຜູ້ເປັນພໍ່ເປັນແມ່ ເປັນເຖົ້າເປັນແກ່ກໍຊິຮັບຮູ້ຫຼາຍຄົນເນາະ. ໂດຍ. ຖືມາເຊັ່ນລູກເຊັ່ນຫຼານກໍຢາກຂາດຢາກເຂີນໃນການຮັບຮູ້ນີ້ ສະນັ້ນກໍຜູ້ທີ່ເກີດໃໝ່ໃຫຍ່ລຸນກໍໃຫ້ມາ ຫາກໄດ້ຍິນແລ້ວກະເປັນອຸປະນິໄສຂອງອອກຕົນຍາດໂຍມທີ່ວ່າເປັນລູກເປັນຫຼານຂອງພະທາດຫຼັກຄຳນຸນນີ້ ກໍຂໍໃຫ້ຄິດເຖິງ ແລະ ນຶກເຖິງບຸນຄຸນເພິ່ນເດີ ອອກຕົນຍາດໂຍມເດີ ຊິສ້າງນ້ຳກະທຳບຸນ ຫຼືວ່າຄ້າຂາຍງ່າຍມືເປັນເຈົ້າເປັນນາຍກໍດີ ຂໍພະເດດພະຄຸນພໍ່ແມ່ຄູບາອາຈານ ພະພຸດພະທຳນີ້ເປັນທີ່ຕັ້ງທີ່ເພິ່ງໃຫ້ອອກຕົນຍາດໂຍມທຸກຜູ້ທຸກຄົນ ຂໍໃຫ້ຈະເລີນພອນເດີ ສາທຸ. ສາທຸ. ສະບາຍດີທຸກຄົນ. ສະບາຍດີ FC ທັງພາຍໃນ ແລະ ຕ່າງປະເທດເນາະ. ມື້ນີ້ເຮົາມາວັດບ້ານລະຫາໂຄກເນາະ ມາວຽກໜ້ອຍໜຶ່ງ ກໍໄດ້ໂອກາດຖ່າຍພະທາດອຸມົງໃຫ້ FC ເບິ່ງເນາະ. ເອົາ ເບິ່ງບັນຍາກາດຮອບໆໄປນຳກັນເນາະ ເປັນແນວໃດ. ຖືວ່າມື້ນີ້ເປັນມື້ເຕົ້າລວມຂອງບ້ານ ເພິ່ນຊິປະຊຸມເລື່ອງເຕົ້າລວມເລື່ອງເຮັດຈັດງານບຸນເນາະ. ກໍໄດ້ມີໂອກາດມາຮ່ວມນຳເພິ່ນເນາະ ກໍຊິຖ່າຍໃຫ້ເບິ່ງເນາະ ພາບບັນຍາກາດເດີ່ນວັດເພິ່ນເນາະ ລະຫາໂຄກເຮົາ. ນີ້ຖືວ່າເປັນກຸດເນາະ ທາງພະສົງເພິ່ນກໍມາໝົດແລ້ວ ທາງນະ ຕຽມເຕົ້າລວມວ່າຊິຈັດງານບຸນເນາະ ວັນທີ 5 ທີ 6 ບໍ່ ຫຼືວ່າໃດ ຈັ່ງເບິ່ງໄປນຳກັນ. ເອົາ ໄປເບິ່ງທາງໃນເນາະ ທາດເຮົາເປັນແນວໃດ ຕິດຕາມເບິ່ງນຳກັນເນາະ. ຖືວ່າເຕົ້າລວມຢູ່ຫໍແຈກພຸ້ນເນາະ ແຈກພຸ້ນເນາະ ແຕ່ວ່າຄົນບໍ່ທັນໄດ້ມາໝົດ ນັດກັນກະສວຍພຸ້ນແຫຼະ ເພິ່ນນັດກັນ 8 ໂມງ ແຕ່ວ່າມັນກະສວຍແຫຼະ ກາຍແລ້ວເນາະ. ເອົາ ເບິ່ງໄວ້ນຳກັນເນາະ ພະທາດອຸມົງ ບ້ານລະຫາໂຄກ ພີ່ນ້ອງ ເມືອງສົງຄອນ ແຂວງສະຫວັນນະເຂດ. ທຸກປີເນາະ ເດືອນ 2 ເພັງກໍຈະໄດ້ຈັດງານນະມັດສະການເນາະ ມີການຄົບງັນ ລຳເລືອກລຳວົງເນາະ ເພິ່ນຄົບເນາະ ມີການຕັ້ງກອງບຸນອີ່ຫຍັງຕ່າງໆເນາະ 3 ມື້ 3 ຄືນ. ປີນີ້ກໍເປັນປີໜຶ່ງທີ່ວ່າເພິ່ນຊິໄດ້ຈັດໃຫຍ່ແລ້ວປີນີ້ເນາະ ເພາະວ່າບໍ່ໄດ້ເຮັດມາຫຼາຍປີແລ້ວພີ່ນ້ອງ. ເພາະວ່າກໍຄືຮູ້ນຳກັນເນາະ ຊ່ວງໂຄວິດກໍບໍ່ໄດ້ເຮັດເນາະ ບໍ່ໄດ້ຈັດງານ ແຕ່ປີນີ້ຊິໄດ້ຈັດງານເນາະ. ລາຍຊື່ຕ່າງໆເນາະ ຜູ້ທີ່ຈະບໍລິຈາກເນາະ ກໍ່ສ້າງກຳແພງບໍ່ ຫຼືວ່າຫຍັງຕ່າງໆຂອງວັດເນາະ. ໂອ້ຍ ພີ່ນ້ອງ ໃຫຍ່ສູງພຸ້ນ. ຂໍ້ມູນກໍຍັງບໍ່ຮູ້ວ່າສູງເທົ່າໃດເນາະ. ເອົາ ໄປເບິ່ງໄວ້ນຳກັນພີ່ນ້ອງ ຢູ່ທີ່ວັດລະຫາໂຄກພີ່ນ້ອງ ວັດອຸມົງ ພະທາດອຸມົງ ບ້ານລະຫາໂຄກ. ປີນີ້ກໍເພິ່ນກຳລັງຊິຈັດງານນະມັດສະການເນາະ ພະທາດເພິ່ນເນາະ. ທຸກໆປີເດືອນ 2 ເພັງກໍຈະໄດ້ຈັດງານເນາະ ອອກໃໝ່ຄ່ຳເນາະ ເພິ່ນຈະໄດ້ຈັດເນາະ. ເກັບພາບບັນຍາກາດເນາະ. ເອົາເບິ່ງໄປນຳກັນເນາະ. ໂອ້ ນີ້ໄດ້ຂໍ້ມູນເນາະ ເບິ່ງ ເອົາ ເບິ່ງພາຍໃນສະຖານທີ່ເນາະ. ໃຫ້ເພິ່ນ ຕອນນີ້ເພິ່ນກຳລັງອະນາໄມທາງນັ້ນກໍໄດ້ ອະນາໄມເດີ່ນເນາະ ອາຈານ. ພະທາດອຸມົງນີ້ສູງຈັກອັນແມັດ? 15 ລາໄດ໋ 15 ວາ 15 ວາ. ແມ່ນ. ໂອ້ ເພິ່ນໄລ່ໃສ່ 15 ວາ ເພິ່ນໄລ່ໃສ່ 15 ວາເນາະ. ແມ່ນ. ບໍ່ຮູ້ວ່າຈັກແມັດ ເພິ່ນໄລ່ເປັນວາ ເພິ່ນໄລ່ເປັນວາເນາະ. ແມ່ນ. ອັນໃຜນຳພາສ້າງ? ຕະກີ້ຂໍອະນຸຍາດຖາມ. ພະທາດໃຫຍ່ຫຼັກຄຳນຸ່ນເດ້. ໂອ້ ພະທາດໃຫຍ່ ພະທາດໃຫຍ່ຫຍັງເກາະ? ພະທາດໃຫຍ່ຫຼັກຄຳນຸ່ນ. ລາຄຳນົນ. ຫຼັກຄຳນຸ່ນ. ຫຼັກຄຳນຸ່ນ. ແມ່ນ. ໂດຍ ໂອ້ ໂອ້ ອັນນີ້ບໍ່ ອັນນັ້ນ ອັນນີ້ຄືທາດອຸມົງ ອຸມົງນ້ອຍ ທາດອຸມົງນ້ອຍເນາະ. ມັນຊິມີເລື່ອງນາວາກີທັງຫ້າຍັງມີເດ້ ເພິ່ນໄລ່ຢູ່ ໄລ່ທຸກທິດເດ້ບັດແລະ. ໂດຍ ໂດຍ. ເພິ່ນໄລ່ນັ້ນ ມັນມີສີ່ທິດ ມີສີ່ທິດ. ອີສານ ເພິ່ນຊິໄລ່ບອກດອກ ແຕ່ກ່ອນເພິ່ນບອກ. ໂດຍ ໂດຍ ອະທິບາຍໃຫ້ອັນຂ້ານ້ອຍຟັງແດ່ ຂ້ານ້ອຍກໍບໍ່ເຂົ້າໃຈເນາະ. ອັນນີ້ກໍຂ້ານ້ອຍຊິໄປເຜີຍແຜ່ທາງຢູທູບເນາະ ໃຫ້ທາງອັນຍ່າເພິ່ນເວົ້າໃຫ້ຟັງເນາະ. ຍັງບໍ່ທັນໄດ້ກຳຂໍ້ມູນລະອຽດປານໃດນະ. ໂດຍ ໂດຍ ໂດຍ. ເພາະວ່າເອົາມື້ບຸນຊະຈັ່ງມາເອົາຂໍ້ມູນນຳ. ໂດຍ. ເດີ. ມື້ບຸນນີ້ມື້ໃດພະອາຈານ? ມື້ບຸນນີ້ມັນວັນທີ 4 ທີ 5 ທີ 6. ໂອ້ ວັນທີ 4 ທີ 5 ທີ 6 ເນາະ. ແມ່ນ. ເປັນມື້ 12 ເພັງເນາະ. ແມ່ນໆ. ເດືອນ 2 ເນາະ ເດືອນ 2 ເດືອນ 2 ເພັງ. ແມ່ນ. ໂດຍ ຂອບໃຈພະອາຈານ. ເອົາ ຢູ່ດີມີແຮງ ຈະເລີນພອນເດີ. ໂດຍ. ຄົນຜູ້ໃດໄດ້ຊົມໄດ້ເບິ່ງກະຂໍໃຫ້ເປັນບຸນເປັນກຸສົນ ໃຫ້ໄດ້ມາພົບມາພໍ້ກັນເດີ. ຝາກກັນທັງອັນຍານ ຝາກກັນເຖິງ FC ເນາະ ເຖິງເທື່ອເພິ່ນຢາກມາເຮັດບຸນເຮັດສິນຫັ້ນນະ. ຂໍຝາກເບິດສຸຜູ້ສຸຄົນ ຍາດໂຍມຊາວພຸດທັງຫຼາຍເດີ ທົ່ວປະເທດ ບໍ່ວ່າຢູ່ໃນປະເທດ ແລະ ຕ່າງປະເທດກໍດີ ຫາກຜູ້ໃດໄດ້ເຫັນແລ້ວ ອັນນີ້ຄືການນຳສ້າງວັດວາສາສະໜານີ້ ຫຼັງນີ້ຂຶ້ນມານີ້ ຄືພະທ່ານຫຼັກຄຳນົນເປັນຜູ້ນຳໜ້າພາທາງໃນການສ້າງນີ້ ແລ້ວກໍມີລູກສິດລູກຫາເພິ່ນກັບພະທ່ານໃຫຍ່ງອນ ມີພະທ່ານອາດ ພະທ່ານບຸນໂຮມ ໂດຍ ແລະກໍຫຼາຍໆຍາທ່ານທີ່ມີຊື່ສຽງຢູ່ໃນປັດຈຸບັນນີ້ ກໍມີແຕ່ເປັນລູກສິດລູກຫາເພິ່ນນີ້ແຫຼະ ອອກຈາກວັດພະທາດອຸມົງລະຫາໂຄກນີ້ ໃນການສ້າງການສາ ແຕ່ກ່ອນກໍມີໂຮງຮ່ຳໂຮງຮຽນໃນບ້ານນີ້. ໂດຍ. ໂຮງຮຽນທຳຕີທຳໂທໄດ້ເພິ່ນຕັ້ງຂຶ້ນ. ໂດຍ. ກ່ອນນັ້ນ ສະນັ້ນກໍລູກຫຼານກໍບາງຄົນກໍຜູ້ເປັນພໍ່ເປັນແມ່ ເປັນເຖົ້າເປັນແກ່ກໍຊິຮັບຮູ້ຫຼາຍຄົນເນາະ. ໂດຍ. ຜູ້ມາເຊັ່ນລູກເຊັ່ນຫຼານກໍຢ່າຂາດຢ່າເຂີນໃນການຮັບຮູ້ນີ້ ສະນັ້ນກໍຜູ້ທີ່ເກີດໃໝ່ໃຫຍ່ລຸນກໍໃຫ້ມາ ຫາກໄດ້ຍິນແລ້ວກໍເປັນອຸປະນິໄສຂອງອອກຕົນຍາດໂຍມທີ່ວ່າເປັນລູກເປັນຫຼານຂອງພະທາດຫຼັກຄຳນຸນນີ້ ກໍຂໍໃຫ້ຄິດເຖິງ ແລະ ນຶກເຖິງບຸນຄຸນເພິ່ນເດີ ອອກຕົນຍາດໂຍມເດີ ຊິສ້າງນ້ຳກະທຳບຸນ ຫຼືວ່າຄ້າຂາຍງ່າຍມື ເປັນເຈົ້າເປັນນາຍກໍດີ ຂໍພະເດດພະຄຸນພໍ່ແມ່ຄູບາອາຈານ ພະພຸດພະທຳນີ້ເປັນທີ່ຕັ້ງທີ່ເພິ່ງໃຫ້ອອກຕົນຍາດໂຍມທຸກຜູ້ທຸກຄົນ ຂໍໃຫ້ຈະເລີນພອນເດີ ສາທຸ. ສາທຸ. ໂອ້ຍ ຢ່າລືມຕິດຕາມຊ່ອງອັນ ຢູ່ທາງຢູທູບເດີ ພະອາຈານ ນ້ອງມ່ວນຊວນແດກ. ເຫັນຈັກໜ້ອຍ ໂອ້ ພະອາຈານເພິ່ນກໍໃຫ້ພອນເນາະ. ເອົາ ຊິພາເບິ່ງໃນສີ່ດ້ານເລີຍເນາະ. ພະອາຈານເພິ່ນກໍໃຫ້ຂໍ້ມູນເຮົາມາເນາະ ກໍເປັນສ່ວນໜຶ່ງໃຫ້ທາງຢູທູບເຮົາເນາະ. ອັນນີ້ກໍອັນນັ້ນເນາະ ເຮົາຊິໄປເບິ່ງຮອບໆເລີຍເນາະ. ທາງທິດນີ້ເນາະ ຄືນີ້ກໍເປັນອັນຄາຖາໄຫວ້ເນາະ ພະທາດ ມາກໍຕ້ອງໄດ້ຕັ້ງນະໂມສາມຈົບ ແລ້ວກໍໄຫວ້ ແລ້ວກໍເວົ້າຕາມນີ້ເນາະ. ທາດອຸມົງເນາະ ທິດຕາເວັນຕົກ ມີພະໃຫຍ່ນຳເດ້ພີ່ນ້ອງ. ຢ່າລືມ FC ເນາະ ຖ້າວ່າໃຜຢາກມາເນາະ ສັກກາລະບູຊາ ມາເຮັດບຸນເຮັດສິນເນາະ ຖືວ່າໃນວັນທີ 5 ທີ 6 ນີ້ ທີ່ເພິ່ນຈະຈັດງານສົມໂພດເນາະ ສະເຫຼີມສະຫຼອງ ຫຼືວ່າແນວໃດເນາະ ນ້ອງເວົ້າບໍ່ຖືກກໍຂໍໂທດຂໍອະໄພ. ເພິ່ນຈະຈັດງານນະມັດສະການພະທາດລະຫາໂຄກເນາະ ທຸກໆປີເພິ່ນໄດ້ເຮັດເນາະ ເດືອນ 2 ເພັງ ເພິ່ນໄດ້ເຮັດທຸກໆປີເລີຍເດ້ພີ່ນ້ອງ. ພາບບັນຍາກາດເປັນແນວນີ້ແຫຼະນີ້ເນາະ ດ້ານນອກເນາະ ມີກົມມະລຽນຮອບວັດເນາະພີ່ນ້ອງ. ສະໄໝກີ້ແບບ ຖືວ່າແຕ່ລະບ້ານນີ້ມານອນຢູ່ທາງຮອບໆພຸ້ນ ແມ່ນໝົດແລ້ວພຸ້ນ. ງານແຕ່ລະປີຕ້ອງໄດ້ມາລອຍກັນເນາະ. ເບິ່ງໄວ້ນຳກັນພີ່ນ້ອງ ເບິ່ງພ້ອມໆ ຊິພາເບິ່ງທາງດ້ານຄູ່ທິດເລີຍພີ່ນ້ອງ. ນີ້ເພິ່ນເອີ້ນແນວໃດກໍຍັງບໍ່ຮູ້ຈັກເນາະພີ່ນ້ອງ. ຂໍໂທດຂໍອະໄພເນາະ ທີ່ວ່າບັນລະຍາຍບໍ່ໄດ້ເນາະ. ເຮົາຊິພາເບິ່ງຮອບໆ ແລ້ວເຮົາຈຶ່ງຊິໄປເບິ່ງທາງນີ້ເນາະ ເປັນໃຜເປັນໃຜເນາະ ເປັນຍາທ່ານອົງໃດເນາະ ເພິ່ນກໍຢູ່ໃນນີ້ເນາະ ຜູ້ສ້າງ ແລ້ວເພິ່ນກໍປັ້ນຮູບໄວ້ເນາະ. ທຸກດ້ານເນາະ ເຮົາກໍໃຫ້ເບິ່ງສ່ຳນີ້ກ່ອນເນາະ ເບິ່ງໄວ້ນຳກັນເນາະ. ຮຽນເນາະ ມື້ນີ້ກໍຖືວ່າເປັນມື້ເພິ່ນເຊີນແຕ່ລະບ້ານມາເນາະ ທີ່ວ່າຄືຮອບໆ ມາປຶກສາຫາລືການຈັດງານນະມັດສະການພະທາດນີ້ແຫຼະເນາະ. ເຮົາກໍບໍ່ມີຂໍ້ມູນຈະອະທິບາຍໃຫ້ຟັງເນາະ ວ່າເປັນຜູ້ໃດເນາະ ເປັນຍາທ່ານອົງໃດເນາະ ເຮົາກໍຍັງບໍ່ເຂົ້າໃຈເນາະ ຕົງນີ້ເນາະ ເພິ່ນບໍ່ຂຽນໃສ່ເນາະ. ໜ້າຈະຂຽນໃສ່ເນາະ ວ່າຮູບປັ້ນຂອງອັນຍາທ່ານຫຍັງ ຍາທ່ານຫຍັງຫັ້ນນະ. ໂອ້ ພໍ່ເຖົ້າອະທິບາຍໃຫ້ຟັງແດ່ພໍ່ເຖົ້າ ອະທິບາຍໃຫ້ແດ່ນີ້ ບໍ່ໄດ້ຂຽນຫຍັງນີ້ເນາະ ເຮົາກໍບໍ່ຮູ້ວ່ານີ້ ອັນຮູບປັ້ນຍາທ່ານຫຍັງ ອັນນະ ນີ້ຍາທ່ານຫຼັກຄຳນົນໂຕນີ້. ໂອ້ ຜູ້ສ້າງທາດເລີຍນີ້ເນາະ. ສ້າງທາດ. ໂດຍ ໂດຍ ໂດຍ. ຜູ້ສູງນີ້ຍາທ່ານຫຼັກຄຳນົນ. ໂອ້ ຜູ້ ນັ້ນມັນຍາທ່ານອາດ ຍາທ່ານອາດ. ໂອ້ ຂະໜາດຈະຂຽນໃສ່ເນາະ. ແມ່ນ. ໃຜມາກໍຈະໄດ້ອ່ານຮູ້ຫັ້ນນະ. ວ່າຊິເຮັດຢູ່ ບໍ່ທັນໄດ້ເຮັດ. ນັ້ນ. ອັນນັ້ນແມ່ນຍາທ່ານໂຮມ. ຍາທ່ານໂຮມ. ຜູ້ສຸດທ້າຍນະ. ໂອ້ ສິດເພິ່ນບໍ່ ຫຼືວ່າແນວໃດ? ສິດ ສິດຍາທ່ານນົນ. ສິດຍາທ່ານນົນເນາະ. ໂອ້ ຜູ້ນຳພາສ້າງອັນ ຜູ້ນຳພາສ້າງທາດ ພະທາດອຸໂມງລະຫາໂຄກ ພີ່ນ້ອງ. ນີ້ໆໆເນາະ. ໃຜຢ່າລືມເນາະ ຖືວ່າມື້ອອກໃໝ່ 15 ຄ່ຳ ເພິ່ນຈະໄດ້ເຮັດນີ້ ເຫຼີມສະຫຼອງພະທາດອຸໂມງລະຫາໂຄກ. ນີ້ກໍຄືຍາທ່ານນົນເນາະ ຜູ້ນຳພາສ້າງເນາະ. ນີ້ກໍຍາທ່ານອາດເນາະ. ແລ້ວຍາທ່ານຫຍັງເພິ່ນເວົ້າໜຶ່ງນີ້ ລືມແລ້ວ. ເຫັນເນາະ ເພິ່ນບໍ່ໄດ້ຂຽນໃສ່ເນາະ ມາເທື່ອໂອກາດໜ້າເພິ່ນອາດຈະຂຽນໃສ່ເນາະ. ເອົາ ໄດ້ຂໍ້ມູນໜ້ອຍໜຶ່ງເນາະ. ເຮົາຈະໄປຖາມເພິ່ນອີກທາງນັ້ນເນາະ ເປັນແນວໃດເນາະທາງນັ້ນ. ໂອ້ ເອົາ ມາຖາມທາງນີ້ອີກເນາະ. ສະບາຍດີ. ສະບາຍດີ. ຊິໄດ້ຖາມເພິ່ນແລ້ວບາດນີ້ ມາສຳພາດເພິ່ນ. ຖາມເພິ່ນໂລດນີ້. ເປັນແນວໃດບຸນບ້ານປີນີ້ ຈັດມື້ໃດເນາະ? ໂອ້ຍ ຈັດມື້ 13 ຄ່ຳນີ້ແຫຼະ ມື້ເປີດງານກໍໄດ້. ມື້ເປີດງານລະ 13 ຄ່ຳເນາະ. ແມ່ນແຫຼະ. ໂອ້ ໄດ້ຈັດທຸກໆປີບໍ່ນີ້? ຈັດທຸກໆປີຫັ້ນແຫຼະເວີຍ. ໂອ້ ເດືອນ 2 ອອກໃໝ່ 13 ຄ່ຳແຫຼະ ມັນເປັນມື້ຈັດງານ. ຈັກມື້? ມື້ເລີ່ມຕົ້ນ ຫ້ວຍ ສາມມື້ ມື້ມັນແທ້ໆ ແຕ່ວ່າເລີ່ມຕົ້ນໄປມັນກໍແຕ່ 7-8 ຄ່ຳນີ້ແຫຼະໄປ. ໂອ້ ແມ່ຄ້າແມ່ຂາຍມາ ສາມມື້ສາມຄືນເນາະ ທີ່ວ່າເພິ່ນຄົບງັນເນາະ ທີ່ວ່າເພິ່ນກໍເລີ່ມຕົ້ນຄ້າ ແມ່ຄ້າຊາວຂາຍເພິ່ນກໍມາແຕ່ 7-8 ຄ່ຳເນາະ. ແມ່ນແຫຼະ. ແຕ່ປະເພນີມັນມີແຕ່ສາມຄືນເທົ່ານັ້ນນະ. ສາມຄືນເນາະ. 13 14 15 ຕາມປະເພນີມັນນະ. ຢາກຖາມຕື່ມເນາະ ອັນພະທາດອັນເຮົານີ້ສູງຈັກແມັດເນາະ? ຕອບເບິ່ງດູແພງ. 35 ບໍ່ 35. ໂອ້ 35 ຫຼາແນ່ ທັງຍາຄູເພິ່ນວ່າອັນຫຍັງ 15 ວາ ແຕ່ວ່າບໍ່ຮູ້ວ່າຈັກແມັດ. ໂອ້ ຂໍບອກເຂົ້າໃຈເນາະ ຕົວໃດ ທຳມະດາເພິ່ນກໍຈະຂຽນໃສ່ເນາະ ຢູ່ໃນຫັ້ນ. ເພິ່ນກໍບໍ່ຂຽນໃສ່ແຕ່ລະຍາທ່ານອົງໃດອົງໃດນະ. ເຮົາຍາທ່ານລະ ອັນຫຍັງ ຍາທ່ານຫຼັກຄຳນົນ ຫຼັກຄຳນົນ ຍາທ່ານອາດ ແລ້ວກໍຍາທ່ານຫຍັງ ໄປທາງ ຍາທ່ານອາດ ຍາທ່ານອາດ ຍາທ່ານຫຼັກຄຳນົນ ແລະ ຍາທ່ານຫຍັງກໍແພງ ຍາທ່ານອາດ ຍາທ່ານໂຮມ ຍາທ່ານໂຮມ ຢາກລືມ. ທາດຢູ່ພຸ້ນ ຍາທ່ານແກ້ວເນາະ. ທ່ານນ້ອຍ ຍາທ່ານແກ້ວ ຍາທ່ານແກ້ວເດ້ເນາະ ເປັນຜູ້ມາອັນນັ້ນມາກ່ອນໝູ່ ເປັນຄົນຫ້ວຍຊາຍ ຍາທ່ານແກ້ວ. ໂອ້ ອັນທີ່ວ່າມາຕັ້ງວັດກ່ອນຫັ້ນ ຍາທ່ານແກ້ວ. ແມ່ນ ແມ່ນບໍ່ແພງ? ຕາມເວົ້າ ມາບຸກເບີກ ມາບຸກເບີກກ່ອນ ມາບຸກເບີກ ແລ້ວກໍສົມທົບກັນ. ເພາະວ່າຈະ ເປັນປະຫວັດເນາະໄວ້ ເຮົາຈະເອົາລົງຢູທູບໄດ້ນີ້ນະ ເຫັນກັນທາງຢູທູບເດີ ຕິດຕາມເດີ ຢາກເຫັນໂຕເອງ ແນ່ ດັງເດ້ນີ້ນະ ບ້ານລາໂຄກ ຈັກໜ້ອຍກໍຫ້ວຍ ເຫັນໂຕເອງແລ້ວເນາະ ເຫັນໂຕເອງໂລດ ເຈົ້າຕິດຕາມເຮົານັ້ນ ຊ່ອງໝາກມ່ວນສົດແດກເດີ ຢ່າລືມ ຊື່ຊ່ອງກໍ ໂອ້ ເນາະ ເອົາໄປເບິ່ງທາງນັ້ນເນາະພີ່ນ້ອງ ເບິ່ງສະພາບທາງນອກ ຖາມເພິ່ນເນາະ ສອບຖາມເພິ່ນ ຖາມ ເຫັນໃຜເຮົາກໍຖາມເນາະ ຂໍ້ມູນ ເພາະວ່າເຮົາກໍຄົນໃນເມືອງນີ້ຢູ່ພີ່ນ້ອງ ແຕ່ວ່າກຳບໍ່ໄດ້ໝົດວ່າເປັນຫຍັງເປັນຫຍັງຫັ້ນນະພີ່ນ້ອງ ແຕ່ຕ້ອງໄດ້ຖາມເພິ່ນຜູ້ຮູ້ເນາະ ແລ້ວເພິ່ນຮູ້ເພິ່ນຈະໄດ້ຕອບເຮົາເນາະ ຄືເພິ່ນຮູ້ແຫຼະ ເບິ່ງຫຍັງຕ່າງໆ ຮູບປັ້ນເພິ່ນເນາະ ແຕ່ສະໄໝນັ້ນ ໂອ້ ລືມຖາມວ່າເພິ່ນສ້າງມາໄດ້ຈັກປີເນາະ ບໍ່ມີຂໍ້ມູນ ລືມເລີຍເດ້ນີ້ ພີ່ນ້ອງ ມີພະນອນ ມີຍໍໄດ້ ຍໍພະໄດ້ພີ່ນ້ອງ ທາງໃນ ເອົາ ໃຜບຸນຮອດຍອດກ້ຽວ ຊິມາ ນັ້ນກະມາເນາະ ຄືເພິ່ນໄດ້ແຈ້ງຫັ້ນແຫຼະ ເດືອນ 2 ອອກໃໝ່ 15 ຄ່ຳເນາະ ເພິ່ນຈັດງານ ແຕ່ວ່າເພິ່ນເລີ່ມແຕ່ 13 ຄ່ຳເນາະ ໂອ້ ທາງເຈົ້ານ້ອຍເພິ່ນກະໄດ້ທາສີເນາະ ກຽມໃສ່ບຸນນະມັດສະການພະທາດລະຫາໂຄກເຮົາເນາະ ໂອ້ ໂອ້ ລະວັງສີທາຊ້າງເດີຈົວ ພຸ້ນ ເຈົ້ານ້ອຍເຮົາ ນີ້ວ່າກະກຽມໃສ່ງານເນາະ ບຸນນະມັດສະການພະທາດເນາະ ອີກທິດໜ້າເນາະ ທົ່ວອີກສອງທິດເນາະ ວັນທີ 5 ທີ 6 ເພິ່ນໃກ້ຊິມາຮອດແລ້ວເນາະ ຖືວ່າກະກຽມເນາະ ໃໝ່ເບິດເນາະ ສີພະຍານາກເຮົາ. ສະບາຍດີພໍ່ໃຫຍ່ ທາດລະຫາໂຄກເຮົານີ້ ວັດລະຫາໂຄກເຮົານີ້ ສ້າງມາໄດ້ຈັກປີແລ້ວພໍ່ໃຫຍ່? ບໍ່ຈັກຄືກັນເດີ ອ່ານກໍລືມມັນເດ້ ປະຫວັດເພິ່ນສ້າງຫຍັງ ອ່ານ ຢູ່ຫວ່າງໃດຫະ? ເດີໆ ຕົວປ້າຍແດງໆນັ້ນນະ. ໂອ້ ແມ່ນເບິ່ງສອງອັນ. ໂດຍໆ ຂອບໃຈ ຂອບໃຈ. ແລ້ວຕອນເຂົາເຈົ້າຂຽນປະຫວັດໄວ້ ປີສ້າງເນາະ ລືມແລ້ວ ບໍ່ໄດ້ຂໍ້ມູນ ຜູ້ຖ່າຍກໍໄດ້ ຢາກບັນລະຍາຍໃຫ້ຜູ້ເບິ່ງຮູ້ນຳກໍບໍ່ຮູ້. ອັນບັນລະຍາຍໃນຈານໄຂ່ພຸ້ນແຫຼະ. ໂດຍ ໂດຍ ໃນຈານໄຂ່ພຸ້ນແຫຼະ. ໄປເບິ່ງປະຫວັດເພິ່ນກ່ອນເນາະ ລືມຖາມ. ປະຫວັດກໍບໍ່ມີດອກຢູ່ນີ້ເນາະ. ໂອເຄເນາະພີ່ນ້ອງ ສູງ 15 ວາ. ນີ້ເຫັນແລ້ວພີ່ນ້ອງ ກໍສ້າງແຕ່ປີໃດ ປີໃດເນາະ ເພິ່ນເລີ່ມສ້າງແຕ່ ພ.ສ. 2483 ຫຼື 1940 ເນາະ ສຳເລັດນີ້ 1950 ຫຼືວ່າ 10 ປີເນາະ ສຳເລັດ ຖືວ່າສ້າງແຕ່ປີ 1940 ປັດຈຸບັນນີ້ກະຊິປະມານຈັກປີ? ບອກເລກໄວໆ ຖືວ່າກໍບໍ່ດົນເນາະພີ່ນ້ອງ ປະມານ 82 ປີເນາະ ເພິ່ນທີ່ວ່າສ້າງມາສຳເລັດເນາະ ສຳເລັດກໍປະມານ 70 ປີເນາະ 72 ປີ ເນາະ 15 ວາ 15 ວາ ຄວາມສູງ 15 ວາເນາະ 36 ວັດຕີນນີ້ 36 ໂດຍຮອບເນາະ 15 ວາ ແຕ່ວ່າບໍ່ຮູ້ແມັດເນາະພີ່ນ້ອງ ເດ້ ເພິ່ນເວົ້າເປັນລາເນາະ 36 ລາ ເດ້ພີ່ນ້ອງ ຍາທ່ານຫຼັກເງິນ ຍາທ່ານ ສ້າງວັດທີ່ບໍ່ໄດ້ເວົ້າ ບໍ່ມີປະຫວັດສ້າງວັດ ເລີ່ມສ້າງພະທາດເນາະ ເດ້ພີ່ນ້ອງ ເຫັນໝົດແລ້ວເນາະ ເລີ່ມສ້າງພະທາດນີ້ກໍຖືວ່າ ປີ ພ.ສ. 2483 ເນາະ 1940 ເນາະ ສຳເລັດນີ້ປີ ພ.ສ. ນີ້ 2493 ສຳເລັດນີ້ 1950 ເນາະ ຕົກຢູ່ແລ້ວກະປະມານ 70 ກວ່າປີເນາະ ທີ່ວ່າສ້າງສຳເລັດມາເນາະ ພີ່ນ້ອງ. ເອົາເນາະ ກ່ອນຈະຈົບຄລິບນີ້ກໍຝາກພີ່ນ້ອງ ໝູ່ຄູ່ທຸກຜູ້ທຸກຄົນ ກົດໄລ ກົດແຊ ກົດຕິດຕາມຊ່ອງມັກມ່ວນຊວນແດງເຮົາໄປເລື້ອຍໆເນາະ. ຂໍຈົບ ຂໍຂອບໃຈເນາະ.